ສະບາຍດີເນາະລູກຄ້າ, ໂຕນີ້ຂ້ອຍຈະມາປະກອບສົ່ງທາງສະຫວັນນະເຂດ. ໂຕນີ້ຂ້ອຍສັ່ງມາໃໝ່. ໂຕນີ້ເປັນແບັດລິທຽມຟອສເຟດ 32700 ລະຫັດທີ່ເຂົາເອີ້ນຈາກຂະໜາດຂອງມັນ 32 ເຊັນ, 700 ກະຄື 7 ເຊັນ. ໂຕນີ້ 7 ແອມ ຫຼືວ່າ 7000 ມິລລີແອມ, ຄ່າຊີເຣດມັນ 2500 ໄຊໂຄ ຄືວ່າວົງຈອນຊີວິດມັນ. ຖ້າເຮົາຢາກຮູ້ວ່າມັນກຸ້ມຈັກປີ ໃຫ້ເອົາ 2500 ມາຫານໃຫ້ 1 ປີ ຄື 365 ວັນ ອອກປະມານ 6 ປີປາຍ, ຮັບປະກັນ 1 ປີ. ແລ້ວເຮົາມາເບິ່ງວິທີການປະກອບ. ກ່ອນອື່ນເຮົາມາປະກອບໂຕນີ້ ຫຼືວ່າປະກອບເປັນເບື້ອງລະສີ່ ສີ່ ສີ່ 16 ກະໄດ້. ປະກອບໄປນີ້ລະ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ເປັນ 16 ຫ້ອງ ໃຫ້ໄດ້ສອງອັນ. ຫຼັງຈາກທີ່ເຮົາປະກອບລາງໃສ່ແລ້ວ ເຮົາກະມາຕິດແຜ່ນສະໜວນກັນຂົ້ວນີ້ເນາະ, ບໍ່ໃຫ້ຂົ້ວບວກກັບຂົ້ວລົບທີ່ຢູ່ແຄມນີ້ມັນຊັອດຫາກັນ. ຖ້າເຮົາໃສ່ໄປດົນໆ ມັນອາດຈະມີບັນຫາ, ເພາະວ່າແຜ່ນໂຕນີ້ກະກັນໄດ້ຢູ່ ແຕ່ວ່າເຮົາກະຕິດເພີ່ມເພື່ອຄວາມຮັບປະກັນເນາະ, ເພາະວ່າແບັດພວກນີ້ມັນໃຊ້ຢ່າງໜ້ອຍກະ 5 ປີຂຶ້ນໄປ. ຫຼັງຈາກທີ່ເຮົາຕິດສະໜວນກັນຂົ້ວລົບບວກແລ້ວ ເຮົາກະມາລຽງໃສ່ລາງ ໂດຍການລຽງສະຫຼັບຂົ້ວ ຂົ້ວບວກຂຶ້ນ ແລ້ວກະຕໍ່ໄປກະເອົາຂົ້ວລົບນີ້ຂຶ້ນ, ຕໍ່ໄປຂົ້ວບວກ, ຕໍ່ໄປຂົ້ວລົບ, ຕໍ່ໄປຂົ້ວບວກ, ລຽງກັນໄປນີ້ ບວກ ລົບ ບວກ ລົບ ບວກ ລົບ ບວກ ແລ້ວກະລົບ ໂຕນີ້ ລຽງກັນໄປແບບນີ້ຈົນສຸດເນາະ. ຫຼັງຈາກເຮົາລຽງແລ້ວກະຕິດກະດາດໂຕນີ້ເປັນ 5 ຊັງຕີ ພໍດີເປະເລີຍ. ຫຼັງຈາກສຳເລັດ ເຮົາກະມາເຊື່ອມແຜ່ນນິກເກິນເນາະ. ແຜ່ນນິກເກິນນີ້ຂ້ອຍຈະໃຊ້ 0.15 ຄູນໃຫ້ 0.15. ຫຼັງຈາກເຮົາເຊື່ອມແຕ່ລະຈຸດແລ້ວນີ້ ເຮົາກະມາແທກເບິ່ງວ່າມັນຈະໄດ້ ມັນຕ້ອງໄດ້ຢູ່ປະມານ 52 ໂວນ ຫຼື 53 ໂວນ, 52.3 ຖືວ່າເຮົາຕໍ່ຖືກ. ຕໍ່ມາຂ້ອຍຈະຕິດ EMS ຂ້ອຍຈະໃຊ້ຈຸດນີ້ ແລ້ວເອົາສາຍບວກອອກມານີ້ ອອກມານີ້ ມັນຂຽນວ່າ B ລົບ ຄືຕໍ່ເຂົ້າແບັດເຕີຣີ, C ຄອມມອນ ສາຍຄອມມອນ ຄືສາຍໄປໃຊ້ງານ. ໂຕນີ້ຈະເປັນສາຍຈັບອຸນຫະພູມ, ຖ້າອຸນຫະພູມມັນເກີນ ໂຕນີ້ມັນກະຈະຕັດຄືກັນ. ກ່ອນຈະເຊື່ອມສາຍເຊື່ອມກັບ EMS ເຮົາໃຫ້ຖອດໂຕນີ້ກ່ອນເນາະ, ຖອດແລ້ວເຮົາມາເຊື່ອມ, ເຊື່ອມແລ້ວເຮົາມາແທກ ຖືກແລ້ວເຮົາຈະຄ່ອຍຊຸກເຂົ້າ, ເພາະວ່າຄັນເຮົາໄປເຊື່ອມແລ້ວມັນຜິດນະ EMS ມັນຈະເສຍເລີຍ ມັນໄໝ້ທັນທີ. ເຮົາເຊື່ອມໂຕນີ້ກ່ອນ ເລີ່ມຈາກ B1 ເນາະ ເປັນສາຍສີດຳ. ແລ້ວເຮົາຈະຕໍ່ສຳເລັດ ເຮົາມາແທກເບິ່ງວ່າມັນຖືກບໍ່ ໂດຍເລີ່ມຈາກ B ລົບ ແລ້ວກະແທກໄປແຕ່ລະປີ. ໂຕນີ້ຕ້ອງແມ່ນ 3.2 ບວກອີກ 3.2 ຕ້ອງແມ່ນ 6.5 ເນາະ, ບວກອີກ 3.2 ກະເປັນ 9.8 13 16.3 19.6 2 29 32 35 39.2 42.4 45 49 ພໍດີ 52. ອັນນີ້ຖືວ່າເຮົາຕໍ່ຖືກແລ້ວເນາະ. ຫຼັງຈາກເຮົາເຊື່ອມນີ້ສຳເລັດ ເຮົາກະເອົາສາຍຂອງ EMS ໃສ່ເລີຍເນາະ. ເຮົາມາແທກເບິ່ງວ່າເຮົາເຊື່ອມຕໍ່ແລ້ວ ມັນຈະຍັງແທກຈຸດນີ້ກ່ອນ 52.3 ອອກຈາກ EMS ຜ່ານ EMS ກະຕ້ອງແມ່ນ 52.3 ຄືກັນ 52.3 ສະແດງວ່າເຮົາຕໍ່ຖືກ. ເອົາພວກສະກອດຫຍັງມາພັນຕື່ມອີກເນາະ ເພື່ອໃຫ້ມັນແໜ້ນໜາ. ຖືວ່າສຳເລັດເນາະ. ແຕ່ປະກັນນີ້ຂ້ອຍຈະເກັບແຕ່ວັນທີເດືອນປີໃສ່ແລ້ວກັນແຫຼະ. ຖ້າບໍ່ຄົບປີ ຖ້າມີບັນຫາກະສົ່ງມາເລີຍເນາະ. ເອົາ ໂຕນີ້ເປັນຫົວຕໍ່ ເວລາເຮົາຕໍ່ ເຮົາຕໍ່ໂຕນີ້ກ່ອນ ຫຼັງຈາກນັ້ນເຮົາກະມາສຽບໂຕນີ້ ສຽບໃຫ້ດຳເຄິ່ງດຳ ແດງເຄິ່ງແດງ. ແຕ່ຖ້າເຮົາສຽບດັ່ງນີ້ ມັນຈະບໍ່ສຽບບໍ່ເຂົ້າເນາະ ມັນມີລັອກຂອງມັນ. ຖືວ່າຈົບການປະກອບແບັດໜ່ວຍໜຶ່ງ ຖືວ່າຫຼາຍໆຊັ້ນ ສາມຊັ້ນ ປ້ອງກັນບໍ່ໃຫ້ນ້ຳເຂົ້າ.